ທະຍາໄລເຕັກນິກວິຊາຊີບຫຼວງພະບາງ, ດ້ານວິຊາການ ຂຶ້ນກັບກົມອາຊີວະສຶກສາ, ກະຊວງສຶກສາທິການ ແລະ ກິລາ. ໃນອະດີດ, ວິທະຍາໄລແຫ່ງນີ້ເປັນໂຮງຮຽນມັດທະຍົມແບບປະສົມຟ້າງຸ່ມສີ່ ທີ່ໄດ້ຮັບການສ້າງຕັ້ງຂຶ້ນໃນປີ ຄ.ສ. 1968 ແລະ ໄດ້ດຳເນີນການຮຽນການສອນຈົນເຖິງປີ ຄ.ສ. 1975. ຕໍ່ມາໄດ້ປ່ຽນຊື່ມາເປັນໂຮງຮຽນມັດທະຍົມສາມັນສຶກສາ. ປີ ຄ.ສ. 2007 ໄດ້ມີການປັບຫຼັກສູດໃໝ່ ແລະ ຍົກລະດັບຈາກລະບົບ 11+2 ມາເປັນລະບົບ 11+2+1, ປະກາສະນີຍະບັດວິຊາຊີບຊັ້ນສູງ ເປັນຊັ້ນສູງລະບົບຕໍ່ເນື່ອງ ແລະ ລະບົບ 11+2+1.5, 11+2+2 ຊັ້ນສູງລະບົບເຊື່ອມຕໍ່. ດຳເນີນການຮຽນການສອນໃນສີ່ພະແນກຄື ພະແນກບໍລິຫານທຸລະກິດ, ພະແນກບໍລິຫານໂຮງແຮມ ແລະ ການທ່ອງທ່ຽວ, ພະແນກໄຟຟ້າເຕັກນິກ ແລະ ພະແນກກໍ່ສ້າງເຄຫະສະຖານ. ເພື່ອເປັນການຍົກລະດັບ ແລະ ການວາງແຜນດ້ານອາຊີວະສຶກສາ ໃຫ້ສອດຄ່ອງກັບແຜນການສຶກສາແຫ່ງຊາດ, ໃນວັນທີ 21 ເດືອນກໍລະກົດ ປີ 2015 ໂຮງຮຽນເຕັກນິກວິຊາຊີບຫຼວງພະບາງ ໄດ້ຍົກຖານະເປັນວິທະຍາໄລເຕັກນິກວິຊາຊີບຫຼວງພະບາງ ນັບແຕ່ບັດນັ້ນເປັນຕົ້ນມາ. ວິທະຍາໄລເຕັກນິກວິຊາຊີບຫຼວງພະບາງ ຕັ້ງຢູ່ບ້ານຄອຍ, ຖະໜົນໂພທິສະລາດ, ນະຄອນຫຼວງພະບາງ, ແຂວງຫຼວງພະບາງ. ຄະນະຜູ້ບໍລິຫານວິທະຍາໄລເຕັກນິກວິຊາຊີບຫຼວງພະບາງ, ທ່ານ ບຸນທ່ຽງ ທິບສະຫວັນ ຜູ້ອຳນວຍການວິທະຍາໄລເຕັກນິກວິຊາຊີບຫຼວງພະບາງ, ທ່ານ ບຸນປັນ ທຳມະລັງກາ ຮອງຜູ້ອຳນວຍການຝ່າຍຄຸ້ມຄອງວິຊາການ, ທ່ານ ບຸນເພັງ ແຈ່ມມາໄລ ຮອງຜູ້ອຳນວຍການຝ່າຍກິດຈະການນັກສຶກສາ, ທ່ານ ຈັນເພັງ ຫຼວງວັນນາ ຮອງຜູ້ອຳນວຍການຝ່າຍບໍລິຫານວິທະຍາໄລ. ປັດຈຸບັນວິທະຍາໄລເຕັກນິກວິຊາຊີບຫຼວງພະບາງ ໄດ້ເປີດການຮຽນການສອນໃນລະດັບປະກາສະນີຍະບັດວິຊາຊີບ ແລະ ປະກາສະນີຍະບັດວິຊາຊີບຊັ້ນສູງ ປະກອບດ້ວຍພາກວິຊາອຸດສາຫະກຳປະກອບມີ ສາຂາເຕັກໂນໂລຊີລົດຍົນ, ສາຂາຊ່າງຈອດທໍ່ນ້ຳ, ສາຂາສ້ອມແປງເຄື່ອງກົນຈັກການກະເສດ. ພາກວິຊາບໍລິຫານທຸລະກິດປະກອບມີ ສາຂາການບັນຊີທຸລະກິດ, ສາຂາຄຸ້ມຄອງທຸລະກິດ, ສາຂາຄອມພິວເຕີທຸລະກິດ, ສາຂາເລຂານຸການ. ພາກວິຊາເຕັກໂນໂລຊີໄຟຟ້າປະກອບມີ ສາຂາຊ່າງໄຟຟ້າເຕັກນິກ, ສາຂາຊ່າງໄຟຟ້າເອເລັກໂທຣນິກ, ສາຂາຊ່າງຕິດຕັ້ງສ້ອມແປງເຄື່ອງຄວາມເຢັນ. ພາກວິຊາບໍລິຫານໂຮງແຮມ ແລະ ການທ່ອງທ່ຽວປະກອບມີ ສາຂາບໍລິການເດີນທາງການທ່ອງທ່ຽວ, ສາຂາປຸງແຕ່ງອາຫານ ແລະ ບໍລິການອາຫານເຄື່ອງດື່ມ, ສາຂາບໍລິການໂຮງແຮມ. ພາກວິຊາກໍ່ສ້າງເຄຫະສະຖານປະກອບມີ ສາຂາກໍ່ສ້າງເຄຫະສະຖານ, ສາຂາຕົບແຕ່ງອາຄານ ແລະ ເຟີນີເຈີ, ການຮ່ວມມືກັນທາງດ້ານວິຊາການ MOU ກັບບັນດາສະຖານປະກອບການອ້ອມຂ້າງ ກໍເພື່ອເປັນການຮ່ວມມືດ້ານວິຊາການຮ່ວມກັນ, ເພື່ອເປັນການເສີມສ້າງທາງດ້ານຄວາມຮູ້ຄວາມສາມາດຂອງພະນັກງານຄູອາຈານ ແລະ ນັກສຶກສາ ໃຫ້ເທົ່າທຽມກັບລະດັບສາກົນ ແລະ ເປັນການສົ່ງເສີມການພັດທະນາບຸກຄະລາກອນທາງດ້ານວິຊາການ ໃຫ້ແກ່ພະນັກງານຄູອາຈານ ແລະ ນັກສຶກສາ. ປັດຈຸບັນ ວິທະຍາໄລເຕັກນິກວິຊາຊີບຫຼວງພະບາງ ໄດ້ຮ່ວມມືກັບສະຖານປະກອບການທັງໝົດ 31 ແຫ່ງ.